ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ຈະພາທຸກຄົນມາເຮັດຄລິບກ່ຽວກັບການລົງທະບຽນຮັບໃບຫຸ້ນເນາະ ໃນລາຄາທີ່ແບບ 39,500 ກັບ 49,500 ເດີທຸກຄົນເດີ. ແຕ່ວ່າໂຕ 59,000 ມັນຍັງບໍ່ອອກເນາະ. ຢ້ຳວ່າ 39,500 ກັບ 49,500 ເນາະ. ຫຼັງຈາກນັ້ນເຮົາກໍກົດລົງໄປເນາະ, ກົດລົງໄປເພິ່ນຈະຂຶ້ນໃຫ້ເຮົາກຸ່ມ ອັນນີ້ແມ່ນກຸ່ມ 49,000 ເນາະ, ກຸ່ມ 49,000. ຫຼັງຈາກນັ້ນເຮົາກໍກົດລົງທະບຽນຮັບໃບຫຸ້ນໃນງານວັນທີ 27 ເດືອນ 7 ນີ້ເນາະ. ຫຼັງຈາກນັ້ນເຮົາກໍກົດເຂົ້າໄປເນາະ ແລ້ວເພິ່ນກໍຈະໃຫ້ເຮົາກອບຂໍ້ມູນເນາະທຸກຄົນເນາະ, ກົດຂໍ້ມູນໃນທີ່ເຮົາຈະຮັບໃບຫຸ້ນຫັ້ນນະ. ສະນັ້ນໃຫ້ທຸກຄົນປະກອບເປັນພາສາອັງກິດເດີທຸກຄົນເດີ. ໜຶ່ງຄືມັນງ່າຍເນາະ ພາສາອັງກິດເນາະ, ແລ້ວຖ້າວ່າຕົວເອງພິມພາສາອັງກິດບໍ່ເປັນເນາະ ໃຫ້ໄປເບິ່ງຢູ່ປຶ້ມທະນາຄານເນາະ ໃຫ້ມັນຖືກກັບປຶ້ມທະນາຄານທີ່ເຮົາແນບເຂົ້າໄປຫັ້ນນະ. ຄຳນຳໜ້າເນາະ, ທ້າວກໍໃສ່ມິສເຕີນີ້ເນາະ, ນາງກໍໃສ່ນີ້, ມັນມີແຕ່ງງານກັບບໍ່ແຕ່ງງານເນາະ, ສາມາດເລືອກໄດ້. ຖ້າຜູ້ຊາຍກໍໃສ່ມິສເຕີ ແລ້ວເຮົາກໍໃສ່ຊື່ນາມສະກຸນ ບາດນີ້ນະ, ໃສ່ຊື່ນາມສະກຸນເດີທຸກຄົນເດີ. ແລ້ວກໍຂຽນຊື່ນາມສະກຸນໃຫ້ຖືກເດີທຸກຄົນເດີ, ຢ້ຳວ່າໃຫ້ຖືກ, ໃຫ້ເບິ່ງລະອຽດເນາະ, ຢ່າຟ້າວເນາະ, ໃຫ້ເບິ່ງລະອຽດ, ເບິ່ງໄປເບິ່ງມາໃຫ້ມັນຄິດວ່າມັນຄົບຫັ້ນນາ. ເບິ່ງໄປເບິ່ງມາ, ເບິ່ງກັບຄືນກັບໄປກັບມາໃຫ້ລະອຽດກ່ອນ ແລ້ວຄ່ອຍກົດເນາະ, ກົດຕໍ່ໆໄປ. ເພາະວ່າຫຍັງ? ຖ້າວ່າມັນຜິດພາດນະ ມັນຈະແກ້ໄຂຍາກເນາະ. ສະນັ້ນຕ້ອງເບິ່ງໃຫ້ລະອຽດໜ້ອຍໜຶ່ງເນາະ. ແລ້ວກໍມາໃສ່ວັນເດືອນປີເກີດເນາະ. ລະໃສ່ວັນເດືອນປີເກີດເນາະ, ອັນນີ້ມັນຈະຂຶ້ນເປັນ ພ.ສ. ໃຫ້ເຮົາເນາະ. ຜູ້ໃດທີ່ວ່າບໍ່ຮູ້ວ່າຕົວເອງເກີດປີໃດຫັ້ນນະ, ໃຫ້ເອົາປີເກີດຕົວເອງເນາະ. ຕົວຢ່າງ 1988 ຊີ້ເນາະ, ບວກກັບ 543 ເດີທຸກຄົນເດີ. ແລ້ວມັນຈະໄດ້ຈຳນວນທີ່ວ່າ ມັນຈະໄດ້ປີ ພ.ສ. ນີ້ເນາະ ຫັ້ນນະ. ປີ ພ.ສ. ເນາະ. ຫຼັງຈາກເຮົາໄດ້ປີ ພ.ສ. ແລ້ວ, ອັນນີ້ເຮົາກໍຈະມາໃສ່ເລກບັດປະຈຳຕົວເຮົາເນາະ, ໃສ່ເລກບັດປະຈຳຕົວຕົວເອງເດີ. ຖ້າຜູ້ໃດເອົາປຶ້ມສຳມະໂນຄົວແນບ ກໍເອົາປຶ້ມສຳມະໂນຄົວເນາະ ໃສ່ເນາະ, ໃສ່ສຳມະໂນຄົວ ຫຼືວ່າບັດປະຈຳຕົວເຮົາຫັ້ນແຫຼະໃສ່ເນາະ. ແລ້ວ ຫຼືຜູ້ໃດມີປຶ້ມໜັງສືຜ່ານແດນ ກໍເອົາໜັງສືຜ່ານແດນໃສ່ກໍໄດ້, ໜັງສືພາສະປອດເຮົາຫັ້ນນະ. ຫຼັງຈາກນັ້ນເຮົາກໍມາໃສ່ທີ່ຢູ່ຕາມບັດປະຊາຊົນຂອງເຮົາຫັ້ນນະເນາະ, ທີ່ຢູ່ຂອງເຮົາ. ຖ້າຜູ້ໃດເດ ທີ່ວ່າຍັງບໍ່ເຂົ້າໃຈ ໃຫ້ຂຽນທຸກຢ່າງ, ຢ້ຳວ່າໃຫ້ຂຽນເປັນພາສາອັງກິດເດີ. ທີ່ຢູ່ຕາມອັນນີ້ກໍຄືກັນເນາະ, ຄືອັນນີ້ຈະຂຽນຊຽງຂວາງເນາະ. ຂຽນຊຽງຂວາງ province ບໍ່ຈຳເປັນຕ້ອງຂຽນອັນນັ້ນກໍໄດ້ເນາະ, ຂຽນໃຫ້ມັນອັນ ຫຍັງວະ ຂຽນໃຫ້ມັນ ນີ້. ຫຼັງຈາກນັ້ນເຮົາໄດ້ແຂວງແລ້ວເນາະ, ຂຽນໃຫ້ມັນຖືກເນາະ. ອັນນີ້ຂຽນແຕ່ທີ່ຢູ່ ຂຽນແຕ່ແຂວງຊຽງຂວາງກໍໄດ້. ເພາະວ່າຫຍັງ? ເພາະວ່າອັນນີ້ຈະໄປຮັບເອົາຢູ່ພຸ້ນເນາະ. ຫຼັງຈາກນັ້ນເຮົາກໍມາໃສ່ອີເມວເນາະ, ໃສ່ເມວເຮົາທີ່ເຮົາສະໝັກ selection ຫັ້ນເດີທຸກຄົນເດີ. ຢ້ຳວ່າໃສ່ເມວຕົວນັ້ນເດີ. ຫຼັງຈາກນັ້ນໃສ່ເມວລຽບຮ້ອຍ ເຮົາກໍມາໃສ່ເບີໂທເນາະ. ເດ້ ເຮົາກໍໃສ່ເບີໂທ, ໃສ່ເບີໂທລຽບຮ້ອຍເນາະ, ໃຫ້ກວດຂໍ້ມູນຄືນດີໆເນາະ, ໃຫ້ກວດຂໍ້ມູນຄືນດີໆເດີ. ກວດຂໍ້ມູນຄືນວ່າຊື່ຖືກແທ້ລະບໍ່ຊີ້ເນາະ. ຊື່ເຮົາ ຊື່ນາມສະກຸນນີ້ຖືກລະບໍ່ ໃຫ້ເບິ່ງດີໆເນາະ. ແລ້ວກໍວັນເດືອນປີເກີດນີ້ ເລກບັດປະຈຳຕົວນີ້ ມາໄລ່ລຽງໃຫ້ເບິ່ງໃຫ້ມັນຖືກລະອຽດກ່ອນເດີທຸກຄົນເດີ. ຢ້ຳວ່າໃຫ້ເບິ່ງຊ້ຳໆລະອຽດເນາະ. ຫຼັງຈາກນັ້ນເຮົາກໍກົດບັນທຶກຂໍ້ມູນເນາະ ແລ້ວກໍກົດຢືນຢັນ. ເຫັນບໍ່? ແລ້ວເພິ່ນກໍຈະຂຶ້ນມາວ່າ ຄຸນໄດ້ລົງທະບຽນຮັບໃບຫຸ້ນແລ້ວເນາະ, ກະລຸນາລໍເຈົ້າໜ້າທີ່ຕວດສອບເນາະ. ສະນັ້ນເຮົາຖ້າເພິ່ນກວດສອບ, ຖ້າມັນໄດ້ ມັນກໍດຽວເພິ່ນຈະມາຄອນເຟີມໃຫ້ອີກບາດໜຶ່ງເນາະ. ຫວັງວ່າທຸກຄົນຈະເຂົ້າໃຈເດີ ຕົວນີ້ລະ. ຖ້າວ່າບໍ່ເຂົ້າໃຈກໍເບິ່ງກັບຄືນໄປກັບຄືນມາ ເບິ່ງໃຫ້ເຂົ້າໃຈ, ເບິ່ງຊ້າໆໜ້ອຍໜຶ່ງເນາະ. ຂອບໃຈຫຼາຍໆ.